ໄດ້ໄມ້ເສັ້ນໄມ້ເອັນມາຮອດແລ້ວເນາະ. ໄມ້ຫຍັງເກາະນີ້ຮະ? ໄມ້ສາດ. ໄມ້ສາດ. ຊາດນີ້ບໍ່ ຫຼືຊາດໜ້າ? ຊາດນີ້ຫຼືຊາດໜ້າ? ຊາດນີ້ແຫຼະເນາະ. ໂອເຄ ເອົ້າ ຂອບໃຈເດີ ເພິ່ນວ່າ. ມາ ນ້ອງໄກ່ທອງກໍມາ. ເອົາ ໂອເຄ ມາ ອັນນ່າ ນ້ອງພອນ. ເອົາ ໂອເຄ ແລ້ວກະທາງ FC ເພິ່ນກໍວ່າ ພໍຊື້ບໍ່ນ້ອຍເອີຍ ເພິ່ນວ່າເນາະ 15 ຄູນ 15 ອັນ 20 ລ້ານເນາະ ກະຕົກຢູ່ປະມານ 30,000 ຫຼືວ່າ 29,000 ນີ້ແຫຼະພີ່ນ້ອງເນາະ. ແມ່ນປ້າ ເພິ່ນນ້ຳນົມບໍ່ມາພີ່ນ້ອງ. ໂອ້ ເປັນອັນສີ່ຫ້າມື້ບໍ່ມາໃຫ້ລູກກິນຫັ້ນນະ. ກະມາ ເພິ່ນກະເອົາຮາກໄມ້ນີ້ແຫຼະພີ່ນ້ອງເອີຍ ໄປຫາເອົາຮາກໄມ້ອັນນີ້ມາກິນ. ຫຼັງຈາກນັ້ນກະນ້ຳນົມມາພີ່ນ້ອງ ບາດນີ້ ໂອ້ຍ ໃຫ້ລູກກິນເນາະ. ກໍຖືວ່າຢາດີຊັ້ນເລີດເດ້ພີ່ນ້ອງເອີຍ ຢ່າມອງຂ້າມເດ້ພີ່ນ້ອງ ກົກອັນນີ້ເນາະ ກົກນົມງົວນີ້ ກົກ ເຮີ້ຍ ໝາກເລັບແມວຕິອັນນີ້. ໂອ້ ພີ່ນ້ອງ ມີໝາກເລັບແມວ. ເນາະພີ່ນ້ອງ ສຳລັບພາບມາຕອນນີ້ ໂອ້ ໄມ້ເສັ້ນໄມ້ເອັນ ໄມ້ແປ້ນ ມາຮອດເຮືອນຊານບ້ານຊ່ອງນ້ອງໄກ່ທອງເປັນທີ່ລຽບຮ້ອຍພີ່ນ້ອງເນາະ. ໂທ້ ສະບາຍດີ ສະບາຍດີ ສະບາຍດີ. ໂອ້ ໄດ້ໄມ້ເສັ້ນໄມ້ເອັນມາຮອດແລ້ວເນາະ. ໄມ້ຫຍັງເກາະນີ້ຮະ? ໄມ້ສາດ. ໄມ້ສາດ. ຊາດນີ້ບໍ່ ຫຼືຊາດໜ້າ? ຊາດນີ້ຫຼືຊາດໜ້າ? ຊາດນີ້ແຫຼະເນາະ. ໂອເຄ ໂຕ ທາງຊ່າງເພິ່ນມາສົ່ງແລ້ວ. ໂອ້ ເອົ້າ ສະບາຍດີທາງນີ້ ສະບາຍດີ. ເປັນໃດຄືຕິດເບີຕິດອັນນັ້ນປ້າຍແລ້ວບາດນີ້ບໍ່? ໄຂ່ແຕກອອກແລ້ວ. ຫົວລົມຫົວໜາວອອກເນາະ ບັນຍາກາດປ່ຽນແປງ. ປົກກະຕິພີ່ນ້ອງ ເດັກນ້ອຍກໍໄຂ້ໄດ້ ຜູ້ໃຫຍ່ກໍໄຂ້ໄດ້ ໄຂ້ເບິດສູ່ຜູ້ສູ່ຄົນ. ສະບາຍດີເດີຍາຍ. ໂດຍ. ໄປທາງໃດ? ມາຢາມລູກຢາມ ອໍ ຢາມລູກຢາມຫຼານເນາະ. ໂດຍ. ເອົາ ເອົາ ສະບາຍດີຄົນນ້ອຍ ສະບາຍດີ ສະບາຍດີຄົນກາງ ນ້ອງໄກ່ທອງພີ່ນ້ອງ. ລະວັງໄມ້ລູກຫຼ້າ ຫຍັບ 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 ໄມ້ຊິ ລະວັງໄມ້ຫັກເດ້ ຕຳໄມ້ບໍ່ໄດ້ເດ້ ໄມ້ແຮງນ້ອຍຊ້ຳ ຕຳໄມ້ຫັກບໍ່ໄດ້ເດ້. ເອົ້າ ນ້ອງພອນເຮັດຫຍັງອັນນັ້ນ? ບໍ່ໄດ້ໄປຫາກິນບໍ່ມື້ນີ້? ຮະ? ໄປແລ້ວ ໄດ້ຫຍັງມື້ນີ້? ຮະ? ໄດ້ຂຽດຊາຍ. ສະບາຍດີພີ່ນ້ອງແດ່. ໂອເຄ ໃນໃສຂຽດຊາຍເດ້? ເອົາມາເບິ່ງດູ. ຂາຍແລ້ວ ໄດ້ຈັກຖົງ? ຮະ? ສີ່ຖົງ. ໄປຈັກຄົນ? ໄປຈັກຄົນ? ໄປສາມຄົນ. ໂອ້ຍ ບໍ່ຖ້າກັນເລີຍນີ້ເນາະ. ວ່າຊິໄປນຳເດ້ຫາ ວ່າຊິໄປຂວັດຂຽດຊາຍນຳເດ້. ໂອ້ ບໍ່ໄດ້ໄປຊ້ຳ. ໂຕນີ້ເປັນໄມ້ຫຍັງ? ຊ່າງ ໄມ້ຕົງບໍ່ ຫຼືໄມ້ຫຍັງອັນນີ້? ໄມ້ຕົງເນາະ. ອໍ ໄມ້ຄັນໄດ. ຍັງໄມ້ຫຍັງແດ່ບາດນີ້? ຄົບ ຄົບແລ້ວເນາະ. ແປດໂຕ. ໄມ້ຄັນໄດສີ່. ບໍ່ພໍໃຈແລ້ວບໍ່ ຫຼືຍັງນີ້? ຍັງ ເພິ່ນວ່າໃຫ້ມາລົງໄວ້ເລີຍ. ອໍ ອັນນີ້ເປັນໄມ້ທາງບ່າວພອນເພິ່ນສັ່ງນຳຊ່າງພີ່ນ້ອງ. ໄມ້ແປ້ນຄົບແລ້ວເນາະ. ຫຍັງກໍຄົບແລ້ວພີ່ນ້ອງເອີຍບາດນີ້. ໂອເຄພີ່ນ້ອງ ມີແຕ່ຕຽມປູ ປູກ່ອນຈັ່ງມຸງເນາະ ຫຼືວ່າຊິມຸງກ່ອນບໍ່ຈັ່ງປູ? ຕົກໃຈເດ້ ຫຼຽວລົງມາ ມຸງ ຕ້ອງປູກ່ອນພີ່ນ້ອງເອີຍ ຈັ່ງບໍ່ຕົກໃຈ. ນີ້ແຫຼະພີ່ນ້ອງເອີຍ ເປັນໄດ້ຕຽງເຮົາ ຍັງບໍ່ໄດ້ປູເນາະ. ຕຽງຍັງບໍ່ທັນໄດ້ແລ້ວ. ໂອ້ ຍັງຫາມື້ຫາຍາມບໍ່ຕຽງນີ້ ຫຼືຈັ່ງໃດ? ໂດຍ. ຫາມື້ຫາຍາມງາມໆຊະກ່ອນວ່າຈັ່ງຂຶ້ນ. ເພື່ອຊິໄດ້ຂຶ້ນຕຽງ ບໍ່ແມ່ນງ່າຍ ຫາມື້ໄດ້ຜູກແຂນອີກບໍ່ຈັກນີ້ກໍໄດ້. ໝູໂຕໜຶ່ງເນາະ ຂຶ້ນຕຽງກໍບໍ່ທຳມະດາອີກ. ວ່າ ເຮືອນນີ້ແມ່ນງົວໂຕໜຶ່ງອີກ ເຮືອນນີ້ ຕຽງນີ້ແມ່ນ ຕຽງນີ້ກະໝູໂຕນ້ອຍໂຕໜຶ່ງ. ເງິນ 500 ໝູນ້ອຍເຄິ່ງໂຕພຸ້ນນະ. ເອົ້າ ຫຼິ້ນພຽງນະ ຄົນນ້ອຍນະ. ເອົ້າ ແລ່ນມາແລ້ວບາດນີ້. ໂອ້ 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 ເຕັ້ນ ນົບກ່ອນແລ້ວ. ໄປ ມາພີ້ ມາພີ້ ເຂົ້າມາພີ້ໄວໆ. ມາ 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 ມານັ່ງລຽນແຖວກັນ. ມາແດ່ແມ່. ເອົ້າ ຂອບໃຈເດີ ເພິ່ນວ່າ. ມາ ນ້ອງໄກ່ທອງກໍມາ. ເອົາ ໂອເຄ ມາ ອັນນ່າ ນ້ອງຄຳພອນ. ເອົາ ໂອເຄ ຍັງໃຜບາດນີ້? ໃສ ນ້ອງນາງ ນ້ອງປຸ້ຍໃສ? ນ້ອງນາງ ນ້ອງປຸ້ຍ. ເອົາ ຝາກໄວ້ໃຫ້ນ້ອງປຸ້ຍກັບນ້ອງນາງໜ່ອຍເດີ. ໂອເຄ ໂອເຄ ເພິ່ນບໍ່ຢູ່ພີ່ນ້ອງເນາະ ເພິ່ນຄາທຸລະ ເພິ່ນຮຽນໜັງສືຢູ່ ກໍເລີຍບໍ່ຂັດເພິ່ນພີ່ນ້ອງ ເພິ່ນຮຽນໜັງສື. ພີ່ນ້ອງເນາະ ເບິ່ງ ມາເບິ່ງສັງກະສີກ່ອນ ສັງກະສີເຫຼືອສ່ຳໃດ? ສັງກະສີເຫຼືອສ່ຳໃດ? ປາດໂທ້ ຫຼາຍຢູ່ພີ່ນ້ອງເນາະ ບໍ່ຮູ້ວ່າຈັກແຜ່ນ. ເອົາຊິມຸງທາງພີ້ແລ້ວພີ່ນ້ອງ ຊົວລົງພີ້. ແຕ່ວ່າຊ່າງເພິ່ນຢຸດແລ້ວເນາະພີ່ນ້ອງ ຢຸດເຮັດແລ້ວ ປະມານ 4 ໂມງແລ້ວຕອນນີ້ ຕອນນີ້ 4 ໂມງ. ຢ່າລະ ໃຫ້ເພິ່ນຮຽນໜັງສືຊະ ຮຽນໜັງສືໂລດ ບໍ່ເປັນຫຍັງ. ເຮີ ແມ່ນຫຍັງນະ? ອັນນີ້ເປັນໄມ້ຍາງພີ່ນ້ອງເນາະ ໄມ້ຊາດ ວ່າໄມ້ຍາງ ໄມ້ຊາດ ເປັນຕົງ. ໃກ້ຂຶ້ນເຮືອນແລ້ວ. ໃສຄືບໍ່ເຫັນໝູນ້ອຍ? ໝູນ້ອຍໄປທາງໃດ? ໝູນ້ອຍໄປ ຫຶ? ໄປຂູດຂຽດ. ໃສບໍ່ເຫັນຊວນຂ້ອຍ ບໍ່ເຫັນຊວນນ້າບ່າວ. ມື້ນີ້ໄປຫາຂຽດທາງນ້ອງພອນ ນ້ອງພອນໄປຫາຂູດຂຽດພີ່ນ້ອງເນາະ. ມາເບິ່ງສວນເພິ່ນກ່ອນ. ໂອ້ ໝາກແຕງເປັນໝາກແລ້ວ ໝາກແຕງເປັນໝາກແລ້ວ ມາປິດໄວ້. ໂອ້ ເປັນໝາກແລ້ວ. ອໍ ໝາກພິກກໍສຸກແລ້ວ ໝາກພິກກໍສຸກແລ້ວຫັ້ນນະ. ໂອ້ ໝາກຖົ່ວກໍຜູ້ ໝາກດົກແທ້ ໝາກຖົ່ວກໍໄດ້. ປາດໂທ້ ໝາກຖົ່ວເລີ່ມຍາວຂຶ້ນ ຄ້າງ ໃສ່ຄ້າງແລ້ວພີ່ນ້ອງ ເພິ່ນໃສ່ຄ້າງມາແລ້ວ. ເພິ່ນໃສ່ ເພິ່ນໃສ່. ເອົ້າ ມາແລ້ວບໍ່? ຕຸດໆໆໆ ມານີ້ ມານີ້ ມານີ້ໄວໆ. ອີ່ມເກືອແລ້ວບໍ່ນີ້? ອີ່ມແລ້ວ ເຈົ້າກໍໃຫຍ່ແລ້ວນີ້. ຕຸດໆໆໆ ຕຸດໆໆ ຕົວດຽວ. ເຂົ້າມາເບິ່ງໝາກຖົ່ວໝາກເພິ່ນກ່ອນ ໝາກແຕງ ຖົ່ວເປັນໝາກແລ້ວ. ເອົາ ໝາກພິກນີ້ໄປໃສແລ້ວ? ຫຼົ່ນແລ້ວບໍ່? ປິດແລ້ວບໍ່? ໃສແລ້ວ? ໂອ້ ໝາກຖົ່ວເພິ່ນໃສ່ຄ້າງແລ້ວພີ່ນ້ອງ ດຽວມັນກໍຂຶ້ນບາດນີ້. ໂອ້ຍ ເປັນໝາກສະຫຼູສາບໆ ພຸ້ນ ໝາກແຕງກໍໄດ້ບາດນີ້. ໝາກແຕງໃສ່ຄ້າງລຽບຮ້ອຍບາດນີ້ເນາະ ມັນຊິຂຶ້ນເຄືອແລ້ວບາດນີ້. ເລີ່ມຂຶ້ນເຄືອແລ້ວພີ່ນ້ອງ. ໂອ້ ຜັກລະ ຜັກອັນຫຍັງເນາະ ຜັກບົວລະພາເນາະ ກົກກ້ວຍຕົວນີ້. ເດ້ພີ່ນ້ອງ ຮ້ອຍ ຖ້າໄດ້ຫົດຜັກບໍ່? ຍັງຖ້າໄດ້ຫົດ ຈະແລງຈະໜ້ອຍເນາະ. ເອົ້າ ໝູກໍກິນຂະໜົມພີ່ນ້ອງເອີຍ ບາດນີ້. ໂອ້ ເອົາແລ້ວ. ອໍ ຈັກໜ້ອຍກໍໝູນຸ່ງເສື້ອນຸ່ງສົ້ງແລ້ວບາດນີ້ເນາະ ໝູນຸ່ງສົ້ງນຸ່ງເສື້ອແລ້ວ. ເອົ້າ ມັນຍັງ ມັນກໍກິນຄືກັນ. ຂະໜົມກໍກິນ ໝາກໍກິນເຂົ້າ. ຫັ້ນ ເອີຍ ຢ່າຄົບກັນເດ້ເຮີ້ຍ ຄົບກັນບໍ່ໄດ້ເດ້. ມາ ມາໄປກຽມ. ໝູກິນຂະໜົມພີ່ນ້ອງ. ເພິ່ນໃສ່ບານປະຕູແລ້ວເບິດແລ້ວບໍ່ເນາະ ຫຼືຈັ່ງໃດ ເບິ່ງ ເອົາມາ ເຂົ້າມາເບິ່ງກ່ອນພີ່ນ້ອງເອີຍ. ປະຕູ ໄອ້ປ່ອງຢ້ຽມແນ່ ເຮົາກໍເວົ້າຢາກກິນນີ້. ໂອ້ ໃສ່ແລ້ວ ໃສ່ແລ້ວ ໃສ່ຮຽບຮ້ອຍ. ມື້ໜ້າໄຟດັບເນາະພີ່ນ້ອງເນາະ ໄຟດັບ ໄຟມາແລ້ວກໍ ໂອ້ ໃສ່ເບິດແລ້ວບາດນີ້ ໃສ່ແລ້ວຮຽບຮ້ອຍ. ອັນນີ້ກໍໃສ່ແລ້ວ. ຕອນນີ້ກໍໃສ່ແລ້ວ. ຈັ່ງໃດ? ເຮັດຕໍ່ໄດ້ແມ່ຕຽງນີ້ ເຮັດຕໍ່ເປັນບໍ່? ຈັບໃສ່ ຈັບໃສ່ໂລດ. ຮອດເວລາຫົດຜັກແລ້ວ ບາດນີ້ຄ່ຳແລ້ວພີ່ນ້ອງເອີຍ ບາດນີ້ບໍ່ມີຕາເວັນແລ້ວ ບໍ່ແດດແລ້ວ. ທາງພໍ່ເພິ່ນຫົດຜັກກັບນ້ອງໄກ່ທອງ. ເກີດຍາວຂຶ້ນແລ້ວບາດນີ້ ຜັກ. ອ້າວ ພີ່ນ້ອງ ບາດນີ້ມາເບິ່ງທີ່ດິນເນາະ. ຫຼັງຈາກເຂົາໄປຫາທາງຄອບຄົວເພິ່ນ ມາເບິ່ງທີ່ດິນພີ່ນ້ອງ ບາດ ແລ້ວກະທາງ FC ເພິ່ນກໍວ່າ ພໍຊື້ບໍ່ນ້ອຍເອີຍ ເພິ່ນວ່າເນາະ 15 ຄູນ 15 ອັນ 20 ລ້ານເນາະ ກະຕົກຢູ່ປະມານ 30,000 ຫຼືວ່າ 29,000 ນີ້ແຫຼະພີ່ນ້ອງເນາະ. ເປັນເງິນບາດເຮົາພີ່ນ້ອງເນາະ 29,000 ຫຼື 30,000 ນີ້ແຫຼະພີ່ນ້ອງ. ເປັນເງິນກີບກະ 20 ລ້ານກີບພີ່ນ້ອງເອີຍ. ຖືວ່າທາງ FC ເພິ່ນວ່າບໍ່ແພງພີ່ນ້ອງ ບໍ່ນ້ອຍເພິ່ນວ່າເນາະ. ຊື້ ພໍຊື້ຢູ່ ເພາະວ່າມັນຕິດກັບຫົນທາງ ແລ້ວກໍຕິດກັບເຮືອນເກົ່າເນາະ ຕິດສະຖານທີ່ນີ້ເພິ່ນວ່າເນາະ. ອັນນີ້ກໍຊິພິຈາລະນາໃໝ່ກັບທີມງານພີ່ນ້ອງເນາະ ເຈລະຈາກັນໃໝ່ອີກຄັ້ງໜຶ່ງພີ່ນ້ອງເອີຍ ກັບທາງຜູ້ໃຫຍ່ໃຈດີເພິ່ນເນາະ. ພີ້ແຫຼະ ດິນເພິ່ນກໍໄດ້ກວ້າງຢູ່ເດ້ພີ່ນ້ອງເນາະ. ທາງນັ້ນແຮງຄັກພີ່ນ້ອງເອີຍ. ປາດໂທ້ ຕົ້ນເປື່ອຍພີ່ນ້ອງເອີຍ. ເອົາ ມາຣີວິວເບິ່ງຕົ້ນໄມ້ນຳພີ່ນ້ອງ ມື້ນີ້ມີໂອກາດເນາະ. ໂອ້ ມີຕົ້ນຂີ້ຊີ ຕົ້ນຈິກຫັ້ນແຫຼະພີ່ນ້ອງ ມີຫຼາຍຊະນິດເດີພີ່ນ້ອງເດີ. ຕົ້ນໄມ້ນີ້ ໄມ້ນີ້ເອົາໄປເຮັດຟືນເຮັດເຕົາໄດ້ເດ້ພີ່ນ້ອງເອີຍ. ອັນນີ້ຮະ ໄປເຮັດຫຼັກຮົ້ວ ແກ່ງແຂງພີ່ນ້ອງເອີຍເນາະ. ອັນໄມ້ຕິ້ວນີ້ ຢາກເປັນຢາງໜ້ອຍໜຶ່ງ ແຕ່ວ່າມັນແຂງແຮງພີ່ນ້ອງເອີຍ. ໄມ້ຕິ້ວນີ້ ເຮັດຫຍັງກໍແຂງແຮງ ເຮັດຕູບເຮັດຫຍັງກໍໄດ້ ເອົາໄປເຮັດຟືນ ເອົາໄປເຮັດຖ່ານນີ້ ດັງແກ້ງໆເລີຍພີ່ນ້ອງເອີຍ. ໄມ້ນຸ່ມນີ້ ໄມ້ນຸ່ມສາວພີ່ນ້ອງນີ້ ໄມ້ນຸ່ມງົວ ວ່າກັນໄປພີ່ນ້ອງ. ຮາກໄມ້ເດ້ພີ່ນ້ອງເອີຍນີ້ ຮາກໄມ້ຢາດີຊັ້ນເລີດເດີພີ່ນ້ອງເດີນີ້. ອັນທີ່ວ່າເອົາໄປຕົ້ມ ໄປຕົ້ມໃຫ້ແມ່ລູກອ່ອນເນາະພີ່ນ້ອງ ໃຫ້ແມ່ລູກອ່ອນກິນ. ບໍ່ແມ່ນພີ່ນ້ອງ ເວົ້າຜິດ ພຸ້ນໂຕນະ ໄມ້ນຸ່ມສາວ ມັນຄືກັນເນາະ. ພຸ້ນໂຕນະ ໄມ້ນຸ່ມງົວ ກົກນຸ່ມງົວ ເປັນຮາກໄມ້ເດ້ພີ່ນ້ອງເອີຍ. ອັນນີ້ບໍ່ແມ່ນພີ່ນ້ອງ ຂໍອະໄພພີ່ນ້ອງ ເວົ້າຜິດ. ພຸ້ນ ໂຕຢູ່ໃນພຸ້ນ ນີ້ເດ້ ເອົາເປັນຮາກໄມ້ນະ. ໂອ້ ພີ່ນ້ອງເອີຍ ກິນເຂົ້າແຊບເນາະ ກິນເຂົ້າແຊບແລ້ວກະຢູ່ກຳໄດ້ຫັ້ນແຫຼະພີ່ນ້ອງເນາະ. ບໍ່ນ້ອຍກະຮູ້ໄດ້ສ່ຳນີ້ແຫຼະພີ່ນ້ອງເອີຍ. ມັນມີຫຼາຍຊະນິດຢູ່ ເພິ່ນໂຮມເຂົ້າກັນເນາະ ວ່າຕົ້ມ ມັນກະ ຮາກມັນກະແດງ ອອກນ້ຳແດງພີ່ນ້ອງຄັກ. ໂອ້ຍ ກິນນີ້ກະແຊບຫອມເດ້ພີ່ນ້ອງເອີຍເນາະ. ຄືແມ່ນ້ອງນາວິນເພິ່ນກະກິນອັນນີ້ແຫຼະພີ່ນ້ອງເອີຍ. ສອງມາເນາະພີ່ນ້ອງ ກະນ້ຳນົມຄົນເຮົາກະມາພີ່ນ້ອງເນາະ. ກະມີປ້າທາງບໍ່ນ້ອຍພີ່ນ້ອງເນາະ ພີ່ນາງພີ່ນ້ອງເອີຍ ບໍ່ແມ່ນປ້າ ເພິ່ນນ້ຳນົມບໍ່ມາພີ່ນ້ອງ. ໂອ້ ເປັນອັນສີ່ຫ້າມື້ບໍ່ມາໃຫ້ລູກກິນຫັ້ນນະ. ກະມາ ເພິ່ນກະເອົາຮາກໄມ້ນີ້ແຫຼະພີ່ນ້ອງເອີຍ ໄປຫາເອົາຮາກໄມ້ອັນນີ້ມາກິນ. ຫຼັງຈາກນັ້ນກໍນ້ຳນົມມາພີ່ນ້ອງ ບາດນີ້ ໂອ້ຍ ໃຫ້ລູກກິນເນາະ ກໍຖືວ່າຢາດີຊັ້ນເລີດເດ້ພີ່ນ້ອງເອີຍ. ຢ່າມອງຂ້າມເດ້ພີ່ນ້ອງ ກົກອັນນີ້ເນາະ ກົກນົມງົວນີ້ ບາ ພີ່ນ້ອງເອີຍ. ໂອ້ຍ ຖືວ່າສຸດຍອດແລ້ວພີ່ນ້ອງເອີຍ. ຮາກໄມ້ນີ້ມັນແທ້ມັນຢູ່ໃກ້ໆ ພີ່ນ້ອງເອີຍ ແຕ່ວ່າເຮົາບໍ່ຮູ້ສັບພະຄຸນມັນຊື່ໆເນາະພີ່ນ້ອງເນາະ. ຕົ້ນຫຍັງຄືກັນພີ່ນ້ອງເອີຍ ບາງທີນີ້ເປັນຮາກໄມ້ຮາກຢາຄືກັນເດ້. ແຕ່ວ່າຊຸມເຮົານີ້ບໍ່ຮູ້ ຜູ້ເຖົ້າຜູ້ແກ່ເພິ່ນກໍອາດຊິຮູ້ຢູ່ ຖ້າວ່າເພິ່ນຢາກໃຫ້ສືບທອດ ຂຽນໄວ້ ຈົດໄວ້ໃສ່ປຶ້ມໃສ່ສໍໃຫ້ລູກໃຫ້ເຕົ້າອ່ານ ແລ້ວກໍສືບທອດຕໍ່ໄປ. ບາງຄົນບໍ່ ບໍ່ແບ່ງ ບໍ່ບິ ບໍ່ແບ່ງໃຫ້ເນາະ ທາງລູກຫຼານພີ່ນ້ອງເອີຍ ກໍຢາກຍາກເດ້ພີ່ນ້ອງເອີຍ ໄປປົວຄົນ ກໍດີໄປຢ່າງໜຶ່ງເນາະພີ່ນ້ອງ ຖ້າເຮົາບອກຕໍ່ໆລູກຫຼານກັນໄປ ສືບຕໍ່ກັນໄປພີ່ນ້ອງເອີຍ ກໍຖືວ່າຄັກເນາະ. ເຂົ້າມາທາງພີ້ແຮງຄັກພີ່ນ້ອງ ດິນເພິ່ນ ເຂົ້າມາທາງນີ້ ຕົ້ນຈິກຕົ້ນຮັງພີ່ນ້ອງເອີຍເນາະ ຕົ້ນເໝືອດ ຕົ້ນແດງພີ່ນ້ອງ. ເອົາ ໄປຣີວິວໄປເລີຍພີ່ນ້ອງເອີຍ ບ່າວນ້ອຍກໍໄດ້ ມາຣີວິວພ້ອມໆກັນໄປ. ຕົ້ນຕິວ ເອີຍ ຕົ້ນເປື່ອຍ ອັນນີ້ຕົ້ນເໝືອດເນາະພີ່ນ້ອງ ເໝືອດແອຕິນີ້ ຕົ້ນເໝືອດແອ ຕົ້ນເໝືອດແອ ອັນນີ້ເໝືອດແອ ກະກົກ ເຮີ້ຍ ໝາກເລັບແມວຕິອັນນີ້. ໂອ້ ພີ່ນ້ອງ ມີໝາກເລັບແມວ ນີ້ໆໆ ໝາກເລັບແມວນີ້ພີ່ນ້ອງ ມັນບໍ່ມີແຕ່ວ່າໝາກ ບໍ່ມີແຕ່ຮາກຢາເດ້ພີ່ນ້ອງ ໝາກໄມ້ຄົນກິນກໍໄດ້ເດ້ນີ້ ນີ້ເຫັນບໍ່ ໝາກເລັບແມວພີ່ນ້ອງ. ພໍດີເລີຍ ບ່າວນ້ອຍເຂົ້າມານີ້ໄດ້ກິນເລີຍ ຫວານຊ້ຳພີ່ນ້ອງເອີຍ ຫວານໆ ສົ້ມໆ ໜ້ອຍໜຶ່ງ ປ່ຽວໆ. ນີ້ບໍ່ ນ້ອງໄກ່ທອງມາເອົາມື້ນັ້ນ. ໝາກເລັບແມວພີ່ນ້ອງ ມາເດີ ຢູ່ເທິງພຸ້ນເນາະ ເດ້ນີ້ ມີເບິດເລີຍຫັ້ນ ເຮີ້ຍ. ນີ້ແຫຼະພີ່ນ້ອງເອີຍ ຢູ່ເທິງພຸ້ນ ນີ້ໃສ ຫາເບິ່ງອີກ ໂອ້ ຢູ່ເທິງພຸ້ນພີ່ນ້ອງ ເອົາບໍ່ໄດ້ເນາະ ຢູ່ສູງໂພດ. ມີປ່າກໍອຸດົມສົມບູນໄປຢ່າງໜຶ່ງພີ່ນ້ອງ ຄືບ່າວນ້ອຍໄດ້ເບິ່ງໂຈນຈັນໄດເນາະພີ່ນ້ອງ ເພິ່ນກໍຢູ່ຝັ່ງໄທພຸ້ນແຫຼະ ບໍ່ຮູ້ວ່າເພິ່ນຢູ່ຈັງຫວັດໃດ ອຳເພີໃດເນາະ ເພິ່ນກໍເປັນອັນຄົນຈົນຜູ້ຍິ່ງໃຫຍ່ພີ່ນ້ອງ ຄົນຈົນຜູ້ຍິ່ງໃຫຍ່ ຄືແບບ ຢູ່ກັບປ່າກັບກະເສດຫັ້ນແຫຼະພີ່ນ້ອງ. ເພິ່ນເອົາອັນດິນນະມາເຮັດເຮືອນພີ່ນ້ອງເອີຍ ເອົາດິນມາເຮັດເຮືອນເນາະ. ຜູ້ໃດຕິດຕາມອາຈານໂຈນຈັນໄດນີ້ຄືຊິຮູ້ແຫຼະພີ່ນ້ອງເອີຍເນາະ ເພິ່ນ ໂອ້ ອັນດັບໜຶ່ງໃນໃຈບ່າວນ້ອຍເລີຍ ເພາະວ່າເພິ່ນແນະນຳດີພີ່ນ້ອງ ເລື່ອງກະເສດນີ້. ທາງຫຼັງນີ້ເຮັດເປັນປ່າເພິ່ນວ່າ ທາງໜ້ານີ້ເຮັດເປັນສະ ເຄື່ອງປູກຂອງຝັງເອົາໄວ້ແຕ່ກິນພີ່ນ້ອງ ປູກຫຼາຍກໍບໍ່ໄດ້ເພິ່ນວ່າ. ເຮັດນາບາດນີ້ພີ່ນ້ອງ ເພິ່ນວ່າເຮັດນານີ້ສອງສາມໄຮ່ພໍ ເພິ່ນວ່າເຮັດພໍແຕ່ກຸ້ມກິນນີ້. ຖ້າເຮັດຫຼາຍມັນຊິເປັນອັນທຸລະກິດ ມັນຊິຫຍຸ້ງຊິຍາກອີກພີ່ນ້ອງ. ຊີວິດພໍພຽງເພິ່ນວ່າເນາະ ວົນວົງຈອນຊີວິດພີ່ນ້ອງ. ໂອ້ຍ ຄັກຫຼາຍພີ່ນ້ອງ ເພິ່ນແນະນຳມາ ບ່າວນ້ອຍກໍມັກຫຼາຍພີ່ນ້ອງເນາະ. ກະເສດນີ້ບໍ່ໃຫ້ເຮັດ ບໍ່ສາມາດເຮັດໃຫ້ລວຍໄດ້ພີ່ນ້ອງ ແຕ່ວ່າເຮັດໃຫ້ຄົນຢູ່ລອດໄດ້ກະເສດເນາະ. ແຕ່ວ່າບັ້ນປາຍຊີວິດບ່າວນ້ອຍກໍຢາກວາງແຜນແບບຊັ້ນແຫຼະພີ່ນ້ອງເອີຍ ຫາທຶນສັກກ້ອນພີ່ນ້ອງເນາະ ປູກໄວ້ ໝາກໄມ້ໄລຍະສັ້ນ ໄລຍະຍາວ ໄລຍະກາງເນາະພີ່ນ້ອງ. ເພິ່ນບອກເບິດພີ່ນ້ອງ ອາຈານໂຈນຈັນໄດເພິ່ນ ບ່າວນ້ອຍເຂົ້າໄປສຶກສາເບິ່ງກະຄ່າວໆພີ່ນ້ອງ ຍັງບໍ່ໄດ້ລົງເລິກດອກ. ອີກພຸ້ນແຫຼະ ອີກຈັກໜ້ອຍບ່າວນ້ອຍກໍຊິລົງເລິກອີກຈັກໜ້ອຍ. ໄດ້ທຶນສັກກ້ອນພີ່ນ້ອງ ໂອ້ ໄປປູກໄປຝັງເຮັດກະເສດໄວ້ກິນ ບັ້ນປາຍບັ້ນຊີວິດພີ່ນ້ອງເນາະ. ມ່ວນຫຼາຍພີ່ນ້ອງ ໂອ້ຍ ຜູ້ ໄມ້ແດງດອກນີ້ ຕົວນີ້ຈະເປັນດິນໃຜບໍ່ຮູ້ເລີຍພີ່ນ້ອງເອີຍ ແຕ່ວ່າໄມ້ນີ້ຫຼາຍພີ່ນ້ອງເນາະ ຄົບເບິດເລີຍ. ໄມ້ຕິ້ວນີ້ ໂອ້ ພີ່ນ້ອງ ເພິ່ນຊື້ເປັນຫຼາ ຄົນແຖວນີ້ເພິ່ນຊື້ໄມ້ຕິ້ວ ໂອ້ ໂຕ ພີ່ນ້ອງເອີຍ ຄັກ ຊື້ໄມ້ຕິ້ວໄປເຮັດຖ່ານສົ່ງຫວຽດນາມ ສົ່ງຈີນເນາະ. ຄ່າວໆ ພີ່ນ້ອງເອີຍ ໄປ ນີ້ແຫຼະພີ່ນ້ອງເອີຍ. ໂອ້ ບ່າວນ້ອຍກໍມັກທຳມະຊາດເດ້ພີ່ນ້ອງເອີຍ ໝາກໄມ້ຜັກຫຍ້ານີ້ ໂອ້ຍ ບ່າວນ້ອຍເຫັນນີ້ ໝາກແຕງໝາກຫຍັງນີ້ກັດກິນເລີຍເດ້ ຫຍ້ຳຄວບໆເລີຍ. ຢູ່ເຊໂປນບ່າວນ້ອຍກໍໄປກິນເນາະ ທາງນ້ອງປູນາເພິ່ນພີ່ນ້ອງເອີຍ ຢູ່ແຖວເຊໂປນພຸ້ນແຫຼະ ນ້ອງນ້ຳນ້ອງເອັດ ຍັງຄິດຮອດທາງເດັກໆເພິ່ນຢູ່ພີ່ນ້ອງເອີຍເນາະ. ທາງນ້ອງໄຊ ລົງໄປນີ້ຈະເປັນຫ້ວຍພີ່ນ້ອງ ເປັນຫ້ວຍປ່າໜໍ່ໄມ້ ບ່ອນຊຸເພິ່ນຫາຂຽດຫັ້ນແຫຼະ ມື້ນັ້ນແຫຼະພີ່ນ້ອງ. ບ່າວນ້ອຍກໍຂີ່ລົດລົງໄປແທ້ມື້ນັ້ນ ຫາຊຸເພິ່ນບໍ່ເຫັນເນາະ ຄິດວ່າຊິບໍ່ເຫັນ ເລີຍໄປພໍ້ຢູ່ເທິງພຸ້ນ ບັກໄກເຕີບ ທາງຕົວທາງນີ້ແຫຼະພີ່ນ້ອງເອີຍ. ຂຶ້ນໄປເທິງບາດນີ້ພີ່ນ້ອງ. ໝາກເລັບແມວບໍ່ນີ້ກໍໄດ້. ໂອ້ຍ ເຕັມອາຍະບາດນີ້ ແມ່ນບໍ່ລະ? ແມ່ນອີ່ຫຼີພີ່ນ້ອງເອີຍ. ປ້າໂຕ ໝາກເລັບແມວຢູ່ນີ້ ດຳມາກື້ເລີຍ ມີແຕ່ໝາກເລັບແມວພີ່ນ້ອງ. ອັນນີ້ບໍ່ເພິ່ນມາເອົາແຕ່ມື້ນັ້ນເນາະ. ຢູ່ເທິງພຸ້ນ ບັກຫຼາຍພີ່ນ້ອງເອີຍ ເບິ່ງຊິໂຊເບິ່ງ ໂອ້ ຕຳຢູ່ ໂອ້ ຕະ ມັນເອົາບໍ່ເຖິງ ມັນຫຼົ່ນກໍມີເດ້. ໃນນິທານບອກ ຜູ້ໃດມືນ້ອຍ ມືຄ່ອຍຫຍິບຄ່ອຍຍອມ ຜູ້ໃດມືໃຫຍ່ກັບກິນກັບກິນວ່າຊັ້ນ. ເລັບແມວພີ່ນ້ອງ ໄປ ສົ້ມ ຈົນບໍ່ສຸກ ຈະສົ້ມຕະຫວານ ຫູດກິນໂລດ ເປັນໃດ? ອຸ້ຍ ມືມັນຄື ອັນນີ້ບໍ່ ຂ້ອຍວ່ານ້ຳເລັບແມວ ເລັບແມວຢູ່ຈຶກເລີຍ. ນ້ອງກະຊອກເພິ່ນມາເອົາແລ້ວ ເພາະຍັງເບິດແຖວຕຳ. ອ່ະ ນີ້ແຫຼະເນາະພີ່ນ້ອງ ຖ່າຍຄລິບກໍບໍ່ມີຫຍັງຫຼາຍພີ່ນ້ອງ ມາຖ່າຍທຳມະຊາດໃຫ້ພີ່ນ້ອງເບິ່ງ ໄມ້ຫອກຕອກແຕກພີ່ນ້ອງເອີຍ ຮາກໄມ້ຮາກຕອກ ໝາກໄມ້ໝາກຕອກ ແນ່ ບໍ່ຈື່ກໍແລ້ວ ໝາກກໍໄດ້. ທາງເພິ່ນຫາຂຸດຜັກຂຸດຫຍ້າ ໄກ່ກໍຫາກິນທຳມະຊາດພີ່ນ້ອງເນາະ ປ່ອຍໄກ່ ປ່ອຍໄກ່ກັບປະມັນໄປເລີຍ ເກືອບປາໝູປາໝາ. ຜູ້ນ້ອງມົກເພິ່ນໄປໃສນະ? ໄປໃສນ້ອງມົກ? ຮະ? ຊິໄປໃສ? ເຈົ້າຊິໄປໃສ? ນຸ່ງຫຍັງຫັ້ນນະ? ນຸ່ງໂສ້ງຫຼືນຸ່ງເສື້ອຫັ້ນນະ? ຮະ? ຄືເປັນປີກບາງໄປແນວນັ້ນນະ? ລົມພັດຊິບໍ່ເຈີດກະເທິງບໍ່? ໂສ້ງນະນະ. ໂອ້ ກໍໄດ້ວ່າເສື້ອ ລອງເຈີດໄປນຳລົມເດ້ ລົມພັດມາເຈີດກະເທິງຟ້ານີ້ ຫ້ວຍ. ຈະໄດ້ປົງຮອດຍາວແລ້ວບໍ່ນີ້? ເອີ ຍາວແລ້ວ ຍາວແລ້ວ ລໍອີກຈັກໜ້ອຍພີ່ນ້ອງກໍໄດ້ກິນໝາກກິນຜົນມັນແລ້ວ. ຢຽບແກ້ວເດີລູກຫຼານເດີ ນີ້ ເກີບໃສ່ເກີບ ເກີບມີຢູ່ບໍ່? ແກ້ວຊ້ຳນີ້ ຫາຖິ້ມກ່ອນ. ໂອ້ ພີ່ນ້ອງເອີຍເນາະ. ອ່ະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ຖ່າຍຄລິບກໍໄດ້ເນາະ ບ່າວນ້ອຍກໍພາເບິ່ງທຳມະຊາດ ມື້ໜ້າມື້ໃນມາຢ້ຽມມາຢາມໃໝ່ພີ່ນ້ອງເອີຍ ເຂົ້າໄປຢ້ຽມທາງນ້ອງລິນດາກັນຍາເພິ່ນກ່ອນພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.